ສະບາຍດີທຸກຄົນ ຕອນແລງເດີມື້ນີ້ ຕອນແລງວັນອາທິດ ພາໄປເບິ່ງເຂົ້ານາຕອນວັນສຸກພີ່ນ້ອງ. ອັນນີ້ເຮົາກະຖອກ ອັນນີ້ແມ່ນເຂົ້ານາເຮົາເອງເດີພີ່ນ້ອງເດີ. ຝົນຕົກລິນສາມສີ່ມື້ ນ້ຳເຕັມໄຮ່ນາ ປາໄປເບິດແລ້ວ ປາບໍ່ໄດ້ກິນແລ້ວ. ສຸກແລ້ວຊິໄດ້ກ່ຽວແລ້ວນີ້. ຊິພໍກ່ຽວແລ້ວພີ່ນ້ອງເຂົາ. ຊິກ່ຽວເຂົ້າລຸຍນ້ຳແລ້ວບາດນີ້ພີ່ນ້ອງ. ນ້ຳກໍຍັງເຄິ່ງໄຮ່ນາຢູ່ພີ່ນ້ອງເອີຍ. ເຂົ້າກໍພັດສຸກບາດ ຄັກແນ່ຢູ່ດອກ. ໂຕ່ງມັນມີຢູ່ ເບິ່ງໂຕ່ງເດີ ມັນຖືກບໍ່? ເຮີ້ຍ ຕົກນ້ຳພີ່ນ້ອງ. ນີ້ໂຕ່ງຫຼຸດເຮີ້ຍ. ມີຢູ່ພີ່ນ້ອງ ມີຢູ່ປາຊິວນ້ອຍນີ້ ປະມານ 10 ໂຕ. ບໍ່ດອກ ຍັງຄືເກົ່າ. ຖືກຢູ່ 10 ໂຕພີ່ນ້ອງ. ພາເລາະເບິ່ງເຂົ້າກ່ອນ. ມີແຕ່ປາຊິວນ້ອຍວ່າ ນົກກໍລົງມາກິນເຂົ້າ ເຫຼືອງຄັກເບິດແລ້ວ. ລົ້ມເບິດແລ້ວພີ່ນ້ອງເອີຍ. ໄປກ່ຽວເຂົ້າລຸຍນ້ຳແລ້ວບາດນີ້. ມີແຕ່ໃຫ້ນ້ຳອອກຢ່າງດຽວ. ລົ້ມເບິດແລ້ວເຂົ້າ. ແມ່ນຄັນເບິດເດືອນນີ້ ເດືອນໜ້າເຂົ້າມານີ້ແມ່ນໄດ້ກ່ຽວເລີຍພີ່ນ້ອງເອີຍ. ແຕ່ບ່ອນອື່ນເສັດຍັງບໍ່ທັນຖອກ ບໍ່ທັນ. ນີ້ແມ່ນນາດຳເພິ່ນເດີພີ່ນ້ອງ ເຂົ້ານາດຳເພິ່ນຕົວນີ້. ອັນນີ້ແຫຼະແມ່ນນາຫວ່ານຕົວນີ້ ນາຫວ່ານແມ່ນລົງໄປພຸ້ນ ລົງໄປພຸ້ນ ເຂົ້ານາຫວ່ານຂຶ້ນໄປຮອດພຸ້ນ ປ່າທາງພຸ້ນ. ໄປ ພາເລາະເບິ່ງເລື້ອຍໆ ພີ່ນ້ອງ. ຍາມມື້ແລງ ບັນຍາກາດຍາມມື້ແລງ ຕອນນີ້ຈັກໂມງແລ້ວ? ຊິປະມານ 4 ໂມງ 4 ໂມງກວ່າໆ. ບັນຍາກາດບ້ານເຮົາຍາມມື້ແລງ ມືດຟ້າມືດຝົນ ຝົນກໍຕົກລິນສາມມື້ສີ່ມື້ລຽນຕິດເລີຍພີ່ນ້ອງ. ຝົນຕົກເຮັດຫຍັງກໍບໍ່ໄດ້ ນ້ຳກໍໄຫຼ. ມາເລາະເບິ່ງເລື້ອຍໆ. ເບິ່ງເດ້ ເຂົ້າດຳເຂົາເຈົ້າກໍ ເຂົ້າດຳງາມເດ້ນີ້. ຄະແນນບໍ່ລົ້ມ ສັດກ່ຽວມ່ວນຂະໜາດພີ່ນ້ອງ ເຂົ້ານາໄຮ່ນີ້ ເຫັນແຕ່ມັນລົ້ມ. ເຂົ້າງາມສູງ ອັນນີ້ເສຍທີແຕ່ມັນລົ້ມນະ. ເບິ່ງໃກ້ໆນະ ເຫຼືອງໄດ໋ນີ້ເຂົ້າ ຊິພໍກ່ຽວແລ້ວ ໃກ້ຢາກພໍກ່ຽວແລ້ວ. ເບິ່ງໄກໆຄືຂຽວພີ່ນ້ອງ ແຕ່ມາເບິ່ງໃກ້ໆ ເລີ່ມເຫຼືອງເລີ່ມສຸກແລ້ວ. ກັບທາງພຸ້ນເຫຼືອງ ໂອ້ ທາງນີ້ກໍເຫຼືອງໄຮ່ໜຶ່ງ ໄຮ່ນີ້ກໍແມ່ນເຂົ້ານາຫວ່ານ ແມ່ນເບິດ ນາຫວ່ານ. ໃຫ້ຕິດຜາກ. ເອົາລະພີ່ນ້ອງ ສ່ຳນີ້ແຫຼະ ຖ້າເບິ່ງຮັບຊົມຄລິບໜ້າເດີ ຝາກກົດໄລກົດແຊເດີພີ່ນ້ອງເດີ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ເຮົາຖ່າຍ ນາເຂົ້າ ຖ່າຍອັນວິຖີຊີວິດຂອງບ້ານນອກຄອກນາເຮົາ ຍາມມື້ແລງອັນນີ້. ເຮົາບໍ່ມີ ລົງຢູທູບໄປກໍບໍ່ມີຄົນກົດໄລ້ກົດແຊ ເຮົາກໍບໍ່ມີກຳລັງໃຈຖ່າຍເນາະ. ມີກົດໄລ້ກົດແຊກົດຕິດຕາມ ເຮົາມີກຳລັງໃຈຖ່າຍໃຫ້ພີ່ນ້ອງເບິ່ງ. ຈັກເທື່ອຊິຂຶ້ນໄປພູສັງແຮ ໄປຖ່າຍພູສັງແຮໃຫ້ເບິ່ງພີ່ນ້ອງ. ເອົາລະພີ່ນ້ອງ ສ່ຳນີ້ລະ.